ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການກໍ່ສ້າງພັກ. ທ່ານຜູ້ຊົມ, ໃນເດືອນມັງກອນຜ່ານມາ, ພັກເຮົາໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງຕົນ ແລະ ລາຍການກໍ່ສ້າງພັກຂອງພວກເຮົາກໍໄດ້ນຳສະເໜີຜົນສຳເລັດຂອງການດຳເນີນກອງປະຊຸມດັ່ງກ່າວແລ້ວ. ອາທິດນີ້ ລາຍການຂອງພວກເຮົາຈະໄດ້ນຳເອົາການສຳພາດຂອງສະຫາຍສາດສະດາຈານ ດຣ. ຈະເລີນ ເຢຍເປົາເຮີ ກຳມະການສູນກາງພັກ, ເລຂາຄະນະພັກສະຖາບັນວິທະຍາສາດສັງຄົມແຫ່ງຊາດ, ເປັນຜູ້ແທນສົມບູນທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 10 ຂອງພັກຄັ້ງນີ້, ເຊິ່ງສະຫາຍໄດ້ຕີລາຄາລວມກ່ຽວກັບທິດສະດີ ແລະ ພຶດຕິກຳຂອງທົ່ວພັກ, ທົ່ວສັງຄົມຂອງພວກເຮົາ, ລວມທັງການຕີລາຄາສະພາບລວມຂອງພະນັກງານທົ່ວພັກຂອງພັກເຮົາ ທີ່ຈະຕ້ອງໄດ້ເອົາໃຈໃສ່ປັບປຸງແກ້ໄຂໃນສະເພາະໜ້າ. ແຕ່ເບື້ອງຕົ້ນນີ້ພວກເຮົາໄປຮັບຊົມພາບຂ່າວກັນກ່ອນ. ຄະນະຜູ້ແທນພັກຄອມມູນິດຈີນ ນຳໂດຍສະຫາຍ ຊົງທາວ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ໃນນາມຜູ້ຕາງໜ້າພິເສດຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ ພ້ອມດ້ວຍຄະນະໄດ້ຢ້ຽມຢາມ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ແຕ່ວັນທີ 26 ຫາ 28 ມັງກອນ 2016. ໃນໄລຍະເວລາຢູ່ຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວນີ້, ໃນຕອນເຊົ້າຂອງວັນທີ 27 ມັງກອນ 2016 ຢູ່ທີ່ສຳນັກງານຄະນະຈັດຕັ້ງສູນກາງພັກ ໄດ້ມີການພົບປະລະຫວ່າງສະຫາຍ ຈັນສີ ໂພສີຄຳ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ກັບສະຫາຍ ຊົງທາວ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ແລະ ຄະນະ. ໃນການພົບປະຄັ້ງນີ້, ສອງຝ່າຍໄດ້ແຈ້ງສະພາບພົ້ນເດັ່ນດ້ານການເມືອງ, ໂດຍສະເພາະຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ແລະ ສະພາບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 18 ຂອງພັກຄອມມູນິດຈີນ, ກໍຄືສະພາບການພັດທະນາເສດຖະກິດສັງຄົມຂອງສອງຝ່າຍໃຫ້ກັນຊາບ. ຕີລາຄາຜົນການຈັດຕັ້ງປະຕິບັດແຜນການຮ່ວມມືຝຶກອົບຮົມພະນັກງານລາວຢູ່ ສປ ຈີນ ໃນໄລຍະຜ່ານມາ. ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດແຜນການຮ່ວມມືຝຶກອົບຮົມພະນັກງານລາວຢູ່ ສປ ຈີນ ໃນໄລຍະປີ 2016 ຫາ 2020 ທີ່ໄດ້ລົງນາມຮ່ວມກັນໃນຕົ້ນເດືອນທັນວາ 2015 ຜ່ານມາ. ສອງຝ່າຍມີຄວາມພາກພູມໃຈທີ່ເຫັນວ່າ ຕະຫຼອດໄລຍະທີ່ຜ່ານມາ, ສາຍພົວພັນມິດຕະພາບອັນເປັນມູນເຊື້ອການຮ່ວມມືຮອບດ້ານ, ໝັ້ນຄົງຍາວນານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ໄດ້ຮັບການຂະຫຍາຍຕົວທັງທາງກວ້າງ ແລະ ທາງເລິກ, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ສະຫາຍ ຈັນສີ ໂພສີຄຳ ຕີລາຄາສູງຕໍ່ການຢ້ຽມຢາມ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວຂອງຄະນະໃນຄັ້ງນີ້, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຢ່າງຈິງຈັງ, ຖານສະຫາຍອ້າຍນ້ອງ, ຄວາມມຸ່ງໝັ້ນໃນການເພີ່ມທະວີໄມຕີຈິດມິດຕະພາບ ແລະ ຄວາມໄວ້ເນື້ອເຊື່ອໃຈກັນທາງດ້ານການເມືອງ, ເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບທີ່ມີມູນເຊື້ອ ແລະ ການຮ່ວມມືຮອບດ້ານໝັ້ນຄົງຍາວນານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ຊົງທາວ ຕີລາຄາສູງ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ, ຊົມເຊີຍ ແລະ ອວຍພອນສະຫາຍ ຈັນສີ ໂພສີຄຳ ທີ່ໄດ້ຖືກເລືອກຕັ້ງເປັນກຳມະການກົມການເມືອງສູນກາງພັກ ໃນກອງປະຊຸມໃຫຍ່ຄັ້ງທີ 10. ສະຫາຍ ຊົງທາວ ຍັງໄດ້ຕີລາຄາສູງຕໍ່ຜົນສຳເລັດດ້ານຕ່າງໆ ທີ່ພັກ, ລັດຖະບານລາວຍາດມາໄດ້ໃນການສ້າງສາພັດທະນາປະເທດຊາດ ຕະຫຼອດໄລຍະທີ່ຜ່ານມາ ແລະ ເຊື່ອໝັ້ນວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຈະສືບຕໍ່ຍາດໄດ້ຜົນສຳເລັດໃໝ່ ໃຫຍ່ຫຼວງກວ່າເກົ່າໃນພາລະກິດປ່ຽນແປງໃໝ່, ປົກປັກຮັກສາ ແລະ ສ້າງສາປະເທດຊາດ, ປະຕິບັດສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວໄດ້ວາງໄວ້. ເຈົ້າ, ນັ້ນກໍແມ່ນຂ່າວການເຄື່ອນໄຫວຢູ່ພາຍໃນສຳນັກງານຄະນະຈັດຕັ້ງສູນກາງພັກໃນໄລຍະຜ່ານມາ. ທ່ານຜູ້ຊົມ, ດັ່ງທີ່ພວກເຮົາໄດ້ນຳສະເໜີໄປແລ້ວໃນຕອນຕົ້ນຂອງລາຍການວ່າ ພວກເຮົາຈະນຳເອົາຄຳໃຫ້ການສຳພາດຂອງສະຫາຍສາດສະດາຈານ ດຣ. ຈະເລີນ ເຢຍເປົາເຮີ ກຳມະການສູນກາງພັກ, ເລຂາຄະນະພັກສະຖາບັນວິທະຍາສາດສັງຄົມແຫ່ງຊາດ ທີ່ສະແດງຄວາມຮູ້ສຶກຂອງຕົນໃນການເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ຕີລາຄາລວມທິດສະດີ ແລະ ພຶດຕິກຳຂອງທົ່ວພັກທົ່ວສັງຄົມເຮົາ, ລວມທັງຕີລາຄາສະພາບພະນັກງານໃນທົ່ວພັກ ວ່າມີບັນຫາໃດແດ່ທີ່ຈະຕ້ອງປັບປຸງແກ້ໄຂໃນສະເພາະໜ້າ. ພວກເຮົາໄປຮັບຊົມພ້ອມກັນໄດ້ຕາມລຳດັບ. ກ່ອນອື່ນໝົດ, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຕໍ່ສື່ກໍ່ສ້າງພັກ ທີ່ໄດ້ມາສຳພາດຂ້າພະເຈົ້າກ່ຽວກັບກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ຜູ້ມີກຽດສະຫງ່າ. ເວົ້າເຖິງຄວາມຮູ້ສຶກຕໍ່ກອງປະຊຸມຄັ້ງນີ້, ຂ້າພະເຈົ້າກໍເປັນຜູ້ໜຶ່ງ, ເປັນສະມາຊິກພັກຜູ້ໜຶ່ງ ແລະກະເປັນການນຳຂອງສູນກາງພັກຜູ້ໜຶ່ງ. ອາດຈະເວົ້າໄດ້ວ່າຂ້າພະເຈົ້ານີ້ໄດ້ເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້ເປັນຄັ້ງທີແປດແລ້ວ. ໝາຍຄວາມວ່າໃນ 10 ຄັ້ງຫັ້ນ ແມ່ນຂ້າພະເຈົ້າໄດ້ເຂົ້າເປັນຜູ້ແທນສົມບູນແປດຄັ້ງ ແລະ ຄັ້ງທີ່ສຳຄັນທີ່ສຸດແມ່ນກອງປະຊຸມໃຫຍ່ຄັ້ງທີສາມ ຂ້າພະເຈົ້າໃນປີ 1982 ຕອນນັ້ນເປັນຜູ້ແທນສົມບູນ ເຂົ້າຮ່ວມເທື່ອທຳອິດ ແລະ ກໍໄດ້ຖືກເລືອກຕັ້ງແຕ່ງຕັ້ງຢູ່ໃນໜ່ວຍຄວບຄຸມການປ່ອນບັດ ໜ່ວຍທີສາມ ແລະ ໃນກອງປະຊຸມໃຫຍ່ຄັ້ງທີສີ່ ປີ 86 ຂ້າພະເຈົ້າກໍໄດ້ຖືກເລືອກຕັ້ງເປັນກຳມະການສຳຮອງສູນກາງພັກ ແລະ ແຕ່ນັ້ນມາກໍຖືກເລືອກຕັ້ງເປັນກຳມະການສູນກາງພັກໃນຄັ້ງທີຫ້າ ທີຫົກ ທີເຈັດ ທີແປດ ແລະ ທີເກົ້າ. ດັ່ງນັ້ນອາດຈະເວົ້າໄດ້ວ່າໃນເກົ້າຄັ້ງນີ້ ຂ້າພະເຈົ້າໄດ້ເຂົ້າຮ່ວມແປດຄັ້ງ ແລະ ຄັ້ງໃດຂ້າພະເຈົ້າກໍມີຄວາມຮູ້ສຶກພູມໃຈ ແລະ ເປັນກຽດທີ່ສຸດຕໍ່ພັກປະຊາຊົນປະຕິວັດລາວ. ຍ້ອນຫຍັງ? ຍ້ອນວ່າຕົນເອງນີ້ເກີດມາຈາກ ເອີ້ນວ່າຊົນເຜົ່າມົ້ງເນາະ, ຊົນເຜົ່າມົ້ງຢູ່ພູຢູ່ດອຍ ແລະ ບໍ່ຄິດວ່າຊິໄດ້ມາເຂົ້າຮ່ວມເປັນຢູ່ໃນຖັນແຖວການນຳຂອງພັກຄືແນວນີ້, ເຂົ້າຮ່ວມກອງປະຊຸມໃຫຍ່ຂອງພັກຄືແນວນີ້. ໃນຄັ້ງທີເຈັດ ທີແປດ ທີເກົ້າມານີ້ ຂ້າພະເຈົ້າກໍໄດ້ເຂົ້າຮ່ວມຢູ່ໃນອະນຸກຳມະການເນື້ອໃນ ແລະ ສະເພາະຄັ້ງທີເກົ້າ ແລະ ຄັ້ງທີ 10 ນີ້ແມ່ນໄດ້ກຳກັບລົງເລິກບົດປະກອບຄຳເຫັນຂອງທ້ອງຖິ່ນ ແລະ ຂະແໜງການຂອງລະບົບການເມືອງຕໍ່ກອງປະຊຸມໃຫຍ່ຄັ້ງນີ້ກໍຄືກັນ ແລະ ກໍເປັນໂຄສົກປະຈຳ. ຈັ່ງຊັ້ນ ອັນນີ້ກໍເປັນການພູມໃຈເປັນພິເສດທີ່ສຸດ. ຂ້າພະເຈົ້າດີໃຈທີ່ສຸດ ກໍຍ້ອນວ່າກອງປະຊຸມໃຫຍ່ຂອງພັກແຕ່ລະຄັ້ງນີ້ ມັນແມ່ນອົງການນຳສູງສຸດຂອງພັກປະຊາຊົນປະຕິວັດລາວ. ໜ້າທີ່ຂອງກອງປະຊຸມໃຫຍ່ແມ່ນ ໜຶ່ງ ແມ່ນກຳນົດແນວທາງການເມືອງໃຫ້ຖືກຕ້ອງສອດຄ່ອງ. ຖ້າວ່າກຳນົດແນວທາງການເມືອງ, ວາງແນວທາງການເມືອງຖືກຕ້ອງສອດຄ່ອງແລ້ວ, ພັກຈຶ່ງຈະນຳພາຈັດຕັ້ງປະຕິບັດໃຫ້ໄດ້ຮັບໝາກໄດ້ຜົນ. ດັ່ງນັ້ນ ເກົ້າສະໄໝ 10 ສະໄໝນີ້ ພັກເຮົາຍັງສືບຕໍ່ມູນເຊື້ອຂອງການວາງແນວທາງຖືກຕ້ອງ, ຖືກຕ້ອງແມ່ນບົນພື້ນຖານຍຶດໝັ້ນລັດທິມາກເລນິນ, ຍຶດໝັ້ນມູນເຊື້ອຂອງພັກ ແລະ ອີງໃສ່ສະພາບຕົວຈິງ, ມູນໃສ່ລັດທິມາກເລນິນຢ່າງປະດິດສ້າງ ເພື່ອເຮັດໃຫ້ຈະຍາດເອົາໄຊຊະນະ. ອັນນີ້ພັກເຮົາເຮັດໄດ້ຕະຫຼອດມາ, ອັນນີ້ຂ້າພະເຈົ້າດີໃຈຫຼາຍ. ແລະ ອັນທີສອງແມ່ນສະເພາະກອງປະຊຸມໃຫຍ່ຄັ້ງທີເກົ້າ ຄັ້ງທີ 10 ນີ້ ແມ່ນກອງປະຊຸມໃຫຍ່ໄດ້ພິຈາລະນາຕົກລົງອີກກ່ຽວກັບແນວທາງເສດຖະກິດ, ໝາຍວ່າບໍ່ແມ່ນແຕ່ແນວທາງການເມືອງ, ແມ່ນວາງແນວທາງເສດຖະກິດອີກ, ສະແດງອອກຢູ່ໃນຍຸດທະສາດເສດຖະກິດ ວິໄສທັດຮອດປີ 2030 ຫຼືວ່າແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີແປດ ທີ່ໄດ້ເອົາມາຜ່ານກອງປະຊຸມ. ສະນັ້ນ ໂຕນີ້ກໍເປັນບັນຫາໜຶ່ງໃຫຍ່ ຊຶ່ງບໍ່ເຄີຍຜ່ານມານີ້ຄືລາຍງານການເມືອງເທົ່ານັ້ນ, ແຕ່ຄັ້ງທີເກົ້າມາຫາຄັ້ງທີ 10 ນີ້ ແມ່ນໄດ້ມີແນວທາງເສດຖະກິດອີກ. ສະນັ້ນ ບັນຫາການວາງແນວທາງການເມືອງຕິດພັນກັບການວາງແນວທາງເສດຖະກິດ ຫັນເປັນແຜນການ, ຫັນເປັນໂຄງການ, ເປັນຍຸດທະສາດ, ອັນນີ້ເປັນບັນຫາຕໍ່ມາທີ່ສຳຄັນຫຼາຍ. ໃນກອງປະຊຸມຄັ້ງທີ 10 ນີ້ ຂ້າພະເຈົ້າດີໃຈກໍເຫັນວ່າ ຍຸດທະສາດເສດຖະກິດ ແລະ ແຜນພັດທະນາເສດຖະກິດນີ້ ແມ່ນໄດ້ຜັນຂະຫຍາຍແນວທາງການເມືອງ, ລາຍງານການເມືອງມາເປັນອັນລະອຽດ, ເປັນແຜນຍຸດທະສາດ, ເປັນໂຄງການ, ແຜນງານໃນໄລຍະ 5 ປີ, 10 ປີ ແລະ 15 ປີ. ແລະ ອັນທີສາມ ກອງປະຊຸມສຳຄັນທີ່ສຸດກໍຍ້ອນວ່າກອງປະຊຸມແຕ່ລະຄັ້ງແມ່ນຈະໄດ້ປັບປຸງ ແລະ ວາງແນວທາງການຈັດຕັ້ງ. ໃນແນວທາງການຈັດຕັ້ງຫັ້ນ ອັນທີໜຶ່ງແມ່ນດັດແປງກົດລະບຽບຂອງພັກໃນແຕ່ລະສະໄໝ ໃຫ້ສອດຄ່ອງກັບການຂະຫຍາຍຕົວຂອງພັກໃນແຕ່ລະໄລຍະ, ໃນແຕ່ລະສະໄໝກອງປະຊຸມ. ແລະ ອັນທີສອງແມ່ນເລືອກຕັ້ງຄະນະບໍລິຫານງານສູນກາງພັກ, ກົມການເມືອງ, ຄະນະເລຂາ, ໝາຍຄວາມວ່າຄະນະນຳຂອງພັກ ເພື່ອຈະນຳພາຈັດຕັ້ງປະຕິບັດມະຕິອັນນັ້ນ. ສະນັ້ນ ຂ້າພະເຈົ້າດີໃຈກໍຍ້ອນວ່າກອງປະຊຸມຄັ້ງໃດມັນກໍແມ່ນສຳຄັນ, ຍ້ອນວ່າມັນແມ່ນອົງການນຳສູງສຸດຂອງພັກ. ແຕ່ສະເພາະຄັ້ງທີ 10 ນີ້ ຂ້າພະເຈົ້າດີໃຈ ນອກຈາກໄດ້ເປັນໂຄສົກ, ໄດ້ເຂົ້າຮ່ວມໃນອະນຸກຳມະການເນື້ອໃນ, ປະກອບສ່ວນຊ່ວຍຄະນະປະທານອຳນວຍຄວບຄຸມກອງປະຊຸມແລ້ວ, ຂ້າພະເຈົ້າເຫັນວ່າກອງປະຊຸມໃຫຍ່ຄັ້ງທີ 10 ນີ້ຈະເປັນການສ້າງການບຸກທະລຸ ເພື່ອສ້າງບາດກ້າວຫັນປ່ຽນຢ່າງກ້າວກະໂດດ ໃນການສ້າງ ແລະ ຂະຫຍາຍລະບອບປະຊາທິປະໄຕປະຊາຊົນໄປສູ່ໄລຍະໃໝ່. ອັນຍິ່ງໃຫຍ່ທີ່ສຸດແມ່ນພວກເຮົາຕ້ອງຕັດສິນໃຈ ເພື່ອຈະລົບລ້າງຄວາມດ້ອຍພັດທະນາຂອງປະເທດ, ລົບລ້າງຄວາມທຸກຍາກຂອງປະເທດໃຫ້ໄດ້ ແລະ ຮອດປີ 2025 ຮອດປີ 2030 ແມ່ນປະເທດເຮົາຢູ່ໃນປະເທດເອີ້ນວ່າມີລາຍຮັບປານກາງຕ່ຳ ຢ່າງໜ້ອຍກໍປະມານ 3,000 ໂດລາຕໍ່ຜູ້ໜຶ່ງໃນຕໍ່ໄປ. ອັນນີ້ແມ່ນຈຸດໝາຍປາຍທາງທີ່ສຳຄັນທີ່ສຸດ. ດັ່ງນັ້ນຈຶ່ງມີຄວາມດີອົກດີໃຈທີ່ສຸດແລ້ວທີ່ໄດ້ປະກອບສ່ວນເຂົ້າໃນວຽກງານດັ່ງກ່າວ. ເຈົ້າ, ນັ້ນກໍແມ່ນຄວາມຮູ້ສຶກຂອງສະຫາຍສາດສະດາຈານ ດຣ. ຈະເລີນ ຢຽວປາວເຮີ ກຳມະການສູນກາງພັກ, ເລຂາຄະນະພັກສະຖາບັນວິທະຍາສາດສັງຄົມແຫ່ງຊາດ, ເປັນຜູ້ແທນສົມບູນທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ແຕ່ຄຳໃຫ້ສຳພາດຍັງບໍ່ທັນໝົດເທື່ອ. ເມື່ອທີມງານນັກຂ່າວຂອງພວກເຮົາຖາມເຖິງອຸດົມການໃນທົ່ວພັກທົ່ວສັງຄົມຂອງປະເທດເຮົາ, ສະຫາຍສາດສະດາຈານ ດຣ. ຈະເລີນ ເຢຍເປົາເຮີ ກໍໄດ້ຕີລາຄາໂດຍລວມຢ່າງຈະແຈ້ງເຖິງແນວທາງ ແລະ ອຸດົມການທີ່ເປັນຫຼັກໝັ້ນອັນສະເໝີຕົ້ນສະເໝີປາຍຂອງພັກເຮົາ. ລາຍລະອຽດພວກເຮົາມີຄຳໃຫ້ສຳພາດມານຳສະເໜີຕໍ່. ເວົ້າໄດ້ວ່າ ຄືດັ່ງຂ້າພະເຈົ້າໄດ້ເວົ້າຢູ່ເທິງແລ້ວ, ກອງປະຊຸມໃຫຍ່ແມ່ນກຳນົດແນວທາງການເມືອງ ແລະ ຕີລາຄາການຈັດຕັ້ງປະຕິບັດແນວທາງການເມືອງ ຫຼື ມະຕິກອງປະຊຸມໃຫຍ່ຂອງພັກຄັ້ງທີ່ຜ່ານມາ. ອາດຈະເວົ້າໄດ້ວ່າແນວທາງການເມືອງ, ແນວທາງເສດຖະກິດ, ແນວທາງການຈັດຕັ້ງ, ອັນນີ້ແມ່ນເປັນພື້ນຖານທິດສະດີພຶດຕິກຳ ທີ່ສະຫຼຸບມາຈາກການຈັດຕັ້ງປະຕິບັດຕົວຈິງ, ການນຳພາການປະຕິວັດ ປົກປັກຮັກສາ ແລະ ສ້າງສາປະເທດຊາດໃນໄລຍະ ແຕ່ລະໄລຍະຂອງພັກ. ສະເພາະຄັ້ງທີ 9 ນີ້ແມ່ນຕັ້ງແຕ່ 2011 ຫາ 2015 ເປັນໄລຍະເວລາທີ່ສຳຄັນ ທີ່ພັກເຮົາໄດ້ວາງມະຕິອອກ. ດັ່ງນັ້ນ ເວົ້າໃນແງ່ແນວຄິດທິດສະດີນີ້ ແມ່ນພວກເຮົາກໍໄດ້ເອີ້ນວ່າສືບຕໍ່ຍຶດໝັ້ນທິດສະດີມາກເລນິນ ແລະ ກໍມູນເຊື້ອຂອງພັກ, ບົດຮຽນທີ່ຍອດຍິ່ງຂອງບັນດາພັກອ້າຍນ້ອງ ເພື່ອເປັນແນວຄິດທິດສະດີຊີ້ນຳມາໃນໄລຍະກອງປະຊຸມໃຫຍ່ຄັ້ງທີ 10 ນີ້ ມາຕື່ມແນວຄິດໄກສອນ ພົມວິຫານ. ອັນນີ້ແມ່ນຂ້າພະເຈົ້າເຫັນວ່າໃນ 5 ປີຜ່ານມາ ກໍຍັງແມ່ນພັກເຮົາຍຶດໝັ້ນອັນນີ້ ແລະ ແນວຄິດທິດສະດີອັນນີ້ແມ່ນອອກມາເປັນແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການ ຊຶ່ງພັກເຮົາໄດ້ວາງອອກໃນກອງປະຊຸມໃຫຍ່ຄັ້ງທີ 4 1986 ເປັນຕົ້ນມາ. ກອງປະຊຸມແຕ່ລະສະໄໝຕໍ່ມາແມ່ນການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການນີ້ອອກເປັນອັນລະອຽດ. ອັນນີ້ມັນແມ່ນພື້ນຖານທິດສະດີ ແລະ ພຶດຕິກຳຂອງພັກປະຊາຊົນປະຕິວັດລາວ, ສະຖາບັນວິທະຍາສາດສັງຄົມແຫ່ງຊາດ ກໍຄືສະພາວິທະຍາສາດສັງຄົມແຫ່ງຊາດ, ສະຖາບັນການເມືອງການປົກຄອງ, ຄະນະໂຄສະນາອົບຮົມສູນກາງພັກ. ພວກເຮົາໄດ້ຮ່ວມເຂົ້າຢູ່ໃນອະນຸກຳມະການເນື້ອໃນ, ພວກເຮົາໄດ້ປະກອບສ່ວນສະຫຼຸບຕີລາຄາ ເປັນຕົ້ນແມ່ນວ່າ 30 ປີປ່ຽນແປງໃໝ່, ປະຕິບັດແນວທາງປ່ຽນແປງໃໝ່. ອັນນີ້ເຫັນວ່າໂດຍພື້ນຖານແມ່ນພວກເຮົາໄດ້ບໍ່ມີບັນຫາຫຍັງທາງດ້ານຫຼັກທິດສະດີ, ເອີ້ນວ່າຍັງສືບຕໍ່ຍຶດໝັ້ນຢ່າງໜຽວແໜ້ນຕໍ່ແນວທາງປ່ຽນແປງໃໝ່, ກໍໝາຍຄວາມວ່າສືບຕໍ່ຢ່າງໜັກແໜ້ນໜຽວແໜ້ນຕໍ່ລັດທິມາກເລນິນ, ຕໍ່ແນວຄິດຂອງປະທານໄກສອນ ພົມວິຫານ ເພື່ອຊິສືບຕໍ່ສູ້ຊົນສ້າງລະບອບປະຊາທິປະໄຕນີ້ໄປເຖິງຈຸດໝາຍປາຍທາງສູງສຸດ ກໍແມ່ນສັງຄົມນິຍົມ. ດັ່ງນັ້ນ ຊິແມ່ນການເມືອງ, ຊິແມ່ນເສດຖະກິດ, ຊິແມ່ນການນຳພາຂອງພັກ ກໍແມ່ນຍຶດໝັ້ນຕາມລະບົບອັນນີ້. ຄັນຊິເວົ້າເຖິງການນຳພາຂອງພັກ ກໍແມ່ນພັກດຽວເທົ່ານັ້ນແຫຼະນຳພາ, ບໍ່ມີອີກອັນເລື່ອງຫຼາຍພັກຫຼາຍເຄົ້າ. ມັນຍ້ອນໂຕນີ້ນີ້ ບໍ່ແມ່ນຍ້ອນວ່າພວກເຮົານີ້ປະຕິເສດ. ອັນນີ້ມັນສະພາວະຄວາມເປັນຈິງຂອງປະເທດຊາດ, ຂອງການຕໍ່ສູ້ປະຕິວັດພວກເຮົາ ມັນໄດ້ສ້າງຂຶ້ນອັນນີ້. ກ່ອນ 75 ກໍມີຫຼາຍພັກການເມືອງ, ແຕ່ວ່າຜ່ານການສູ້ຢັນ ການຕໍ່ສູ້ຕ້ານຈັກກະພັດຫູຫານ, ຕ້ານສັກດິນາ, ພັກອື່ນໆແມ່ນລົ້ມສະຫຼາຍໄປ. ແລະ ພັກປະຊາຊົນປະຕິວັດລາວ ອັນນີ້ແມ່ນເກີດຈາກຂະບວນການຕໍ່ສູ້ຮັກຊາດ. ມັນແມ່ນການສົມທົບລະຫວ່າງທິດສະດີມາກເລນິນກັບຂະບວນກຳມະກອນ, ຂະບວນການຮັກຊາດທີ່ແທ້ຈິງ. ສະນັ້ນ ກິ້ງເກືອງລີເຫຼືອນຳປະຊາຊົນ, ລົ້ມລຸກຄຸກຄານນຳປະຊາຊົນ, ນອນດິນກິນເຂົ້າຮຸ່ງນຳປະຊາຊົນ, ເສຍສະຫຼະຢ່າງໃຫຍ່ຫຼວງ. ຈາກນັ້ນກໍເຕີບໃຫຍ່ເທື່ອລະນ້ອຍເທື່ອລະນ້ອຍມາ ຈົນຍາດເອົາອຳນາດໄດ້. ຕັ້ງແຕ່ມື້ສ້າງຕັ້ງໄດ້ 20 ປີເທົ່ານັ້ນ, ພັກຍາດເອົາອຳນາດໄດ້ ແລະ 40 ປີພັກກຳອຳນາດ ມາຮອດມື້ນີ້ ກໍຍັງແມ່ນຍຶດໝັ້ນຕໍ່ລັດທິມາກເລນິນ, ແນວຄິດປະທານໄກສອນ ກ້າວໄປສູ່ສັງຄົມນິຍົມ. ອັນນີ້ແມ່ນບໍ່ປ່ຽນແປງ. ສະນັ້ນອາດຈະເວົ້າໄດ້ວ່າ 5 ປີຜ່ານມານີ້ ພວກເຮົາໄດ້ສະຫຼຸບຖອດຖອນບົດຮຽນຫຼາຍສິ່ງຫຼາຍຢ່າງ, ຈຶ່ງກຳນົດເອົາແນວຄິດປະທານໄກສອນເຂົ້າມາຕື່ມລັດທິມາກເລນິນ, ຕື່ມມູນເຊື້ອຂອງພັກ, ຕື່ມບົດຮຽນອັນຍອດຍິ່ງຂອງສາກົນ ເພື່ອຈະເປັນພື້ນຖານແນວຄິດທິດສະດີ ຊີ້ນຳການປະຕິວັດລາວ, ຊີ້ນຳການຈັດຕັ້ງ ແລະ ການເຄື່ອນໄຫວຂອງພັກເຮົາ. ເຮັດແນວໃດສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ. ອັນນີ້ແມ່ນຈຸດໝາຍສຳຄັນຂອງກອງປະຊຸມໃຫຍ່ຄັ້ງທີ 10 ທີ່ພວກເຮົາຈະສືບຕໍ່ດຳເນີນ. ອາດຈະເວົ້າໄດ້ວ່າ ບົດຮຽນພຶດຕິກຳທິດສະດີ 5 ປີຜ່ານມາ ມັນໄດ້ປະກອບສ່ວນສ້າງ ຄາງສ້າງລັດທິມາກໃຫ້ອຸດົມສົມບູນຂຶ້ນ ແລະ ວຽກອັນນີ້ແນ່ນອນພວກເຮົາເຮັດບໍ່ທັນໄດ້ດີປານໃດຕາມຄວາມຕ້ອງການຢາກໄດ້. ພວກເຮົາຍັງຕ້ອງສືບຕໍ່ຫຼັງກອງປະຊຸມໃຫຍ່ຄັ້ງທີ 10 ນີ້ ວ່າສະຫຼຸບເບິ່ງແນວຄິດປະທານໄກສອນແມ່ນແນວໃດແທ້ໆ, ມີຈັກບັນຫາພື້ນຖານຢູ່ໃນນີ້ ເພື່ອຊິເຮັດແນວໃດໃຫ້ທິດສະດີມາກເລນິນ ເຈືອຈານກັບມູນເຊື້ອແຫ່ງຊາດ, ເຈືອຈານກັບແນວຄິດໄກສອນ, ເຈືອຈານກັບຈຸດພິເສດຕົວຈິງ ແລະ ກາຍມາເປັນທິດສະດີພຶດຕິກຳຂອງພັກເຮົາ ແຕ່ລະໄລຍະ ແຕ່ລະໄລຍະເປັນຕົ້ນໄປ. ອັນນີ້ແມ່ນໜ້າທີ່ຂອງໝົດລະບົບການເມືອງ, ໝົດລະບົບພັກ, ໂດຍສະເພາະແມ່ນຂອງບັນດາສະຖາບັນວິທະຍາສາດສັງຄົມ, ໂຮງຮຽນພັກ ຊິໄດ້ສືບຕໍ່ຮ່ວມກັນຄົ້ນຄວ້າ, ສຶກສາຮູ້ຮ່ຳຮຽນນຳເພື່ອນມິດອ້າຍນ້ອງຕື່ມ ເຊີນເຂົາເຈົ້າມາແລກປ່ຽນຖອດຖອນບົດຮຽນຕື່ມ ເພາະວ່າເຂົາມີບົດຮຽນຫຼາຍ ເປັນອັນນັ້ນແຫຼະ. ທີ່ບັນດາທ່ານໄດ້ຮັບຊົມຜ່ານໄປນັ້ນ ແມ່ນການຕີລາຄາໂດຍລວມຕໍ່ອຸດົມການທີ່ເປັນທິດສະດີ ແລະ ພຶດຕິກຳຂອງທົ່ວພັກທົ່ວສັງຄົມຂອງພວກເຮົາ, 60 ປີໃຕ້ຮົ່ມທຸງໄຊຂອງພັກ ແລະ 40 ປີແຫ່ງລະບອບໃໝ່ໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ພວກເຮົາໄດ້ໝູນໃຊ້ທິດສະດີມາກເລນິນຢ່າງປະດິດສ້າງໃຫ້ເຈືອຈານ ແລະ ແທດເໝາະກັບສະພາບຈຸດພິເສດຂອງປະເທດເຮົາ ແລະ ພວກເຮົາຍັງຈະຕ້ອງໄດ້ສືບຕໍ່ສະຫຼຸບຖອດຖອນບົດຮຽນເປັນແຕ່ລະໄລຍະ ເພື່ອວາງແນວທາງນະໂຍບາຍໃຫ້ຖືກຕ້ອງໃນການນຳພາປະເທດຊາດກ້າວຂຶ້ນສູ່ຈຸດໝາຍທີ່ວາງໄວ້. ຜ່ານທິດສະດີ ແລະ ພຶດຕິກຳຕົວຈິງຂອງພັກເຮົາໄດ້ຢັ້ງຢືນວ່າ ເມື່ອວາງແນວທາງນະໂຍບາຍຖືກຕ້ອງແລ້ວ, ອີກປັດໄຈໜຶ່ງທີ່ສຳຄັນ ແລະ ເປັນໝາກຫົວໃຈຫຼັກໃນການນຳເອົາແນວທາງນະໂຍບາຍດັ່ງກ່າວໄປຈັດຕັ້ງປະຕິບັດໃຫ້ເກີດໝາກຜົນນັ້ນແມ່ນພະນັກງານ. ວຽກງານຈັດຕັ້ງພັກພະນັກງານມີຄວາມໝາຍສຳຄັນແນວໃດໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກນັ້ນ, ສະຫາຍສາດສະດາຈານ ດຣ. ຈະເລີນ ເຢວເປົາເຮີ ກໍໄດ້ໃຫ້ສຳພາດຕໍ່ທີມງານນັກຂ່າວຂອງພວກເຮົາຕື່ມວ່າ. ເວົ້າເຖິງບັນຫາວຽກການເມືອງແນວຄິດ, ວຽກຈັດຕັ້ງພັກພະນັກງານ ຫຼືເວົ້າແນວໜຶ່ງລວມເຂົ້າ ນີ້ມັນແມ່ນການເມືອງແນວຄິດ, ອັນນີ້ຍາມໃດກໍເປັນກົກ. ການເມືອງແນວຄິດທິດສະດີຍາມໃດກໍເປັນກົກ. ສະນັ້ນຂ້າພະເຈົ້າໄດ້ເວົ້າແລ້ວ. ແຕ່ວ່າການຈັດຕັ້ງພັກພະນັກງານ ອັນນີ້ແມ່ນປັດໄຈຕັດສິນຊີ້ຂາດເຖິງຜົນສຳເລັດ ຫຼືການປະລາໄຊຂອງການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ. ຍ້ອນວ່າພັກເຂັ້ມແຂງ, ໜັກແໜ້ນ, ປອດໃສ ຈຶ່ງຈະເປັນຫົວຈັກຫຼັກແຫຼ່ງໃນການນຳພາ, ການຊີ້ນຳບັນຊາການຈັດຕັ້ງປະຕິບັດແນວທາງການເມືອງ, ແນວທາງເສດຖະກິດໃຫ້ປາກົດຜົນເປັນຈິງໄດ້. ບໍ່ມີຈັກເທື່ອວ່າແນວທາງການເມືອງຖືກຕ້ອງ, ແນວທາງເສດຖະກິດຖືກຕ້ອງແລ້ວ ແລ້ວແມ່ນພັກອ່ອນແອແລ້ວຊິໄດ້ຮັບຜົນສຳເລັດ, ບໍ່ເປັນໄປໄດ້. ສະນັ້ນ ອາດຈະເວົ້າໄດ້ວ່າ ແນວທາງການຈັດຕັ້ງ ຫຼືພັກພະນັກງານ ແມ່ນຂໍ້ຕັດສິນຊີ້ຂາດການໄຊຊະນະ ຫຼືປະລາໄຊ. ບັນຫານີ້ມັນໄດ້ຮັບການຢັ້ງຢືນໃນປະຫວັດສາດແຫ່ງການຕໍ່ສູ້ປະຕິວັດຂອງໂລກ ກໍຄືຂອງລາວພວກເຮົາ. ຄືດັ່ງບັນດາສະຫາຍໄດ້ຮູ້ແລ້ວ, ການປະຕິວັດລາວເລີ່ມຈາກບໍ່ທັນມີຫຍັງສອງຝ່າມືເປົ່າ, ແຕ່ຍ້ອນຜູ້ນຳຂອງພັກພວກເຮົາເປັນຕົ້ນ ປະທານໄກສອນ ແລະ ລຸ້ນນັກປະຕິວັດອາວຸໂສ ໄດ້ກິ້ງເກືອລີເລືອໄປສູ່ປະຊາຊົນ, ສຶກສາອົບຮົມ, ປຸກລະດົມ, ສ້າງພັກຢູ່ໃນຂະບວນຂອງປະຊາຊົນ, ສ້າງກຳລັງປະກອບອາວຸດຢູ່ໃນປະຊາຊົນ, ສ້າງລະບົບການເມືອງມາຢູ່ໃນປະຊາຊົນ. ຜ່ານຈາກຂະບວນປະຕິວັດ, ຂະບວນຕໍ່ສູ້ປະຕິວັດ, ຜ່ານຈາກຂະບວນປົກປັກຮັກສາ, ສ້າງຊາດປະເທດຊາດນັ້ນ ຈະເກີດມີການຈັດຕັ້ງພັກທີ່ເຂັ້ມແຂງໜັກແໜ້ນ, ເກີດມີພະນັກງານຜູ້ດີເດັ່ນ ແລະ ທະນຸຖະໜອມສ້າງອັນນັ້ນກາຍມາເປັນຜູ້ນຳ. ຍ້ອນອັນນັ້ນ ພັກພວກເຮົາຈຶ່ງໄດ້ກາຍເປັນພັກທີ່ກຳອຳນາດ ແລະ ເປັນພັກໜຶ່ງທີ່ຖືລັດທິມາກເລນິນ ເອີ້ນວ່າເປັນພັກຂອງຊົນຊັ້ນກຳມະກອນ ຂອງຊາວຜູ້ອອກແຮງງານລາວ ທີ່ຖືລັດທິມາກເລນິນ, ຍຶດໝັ້ນລັດທິມາກເລນິນເປັນແນວຄິດຊີ້ນຳໃນການປັບປຸງກໍ່ສ້າງພັກ. ໂດຍເຫດນີ້ ຂ້າພະເຈົ້າເຫັນວ່າກອງປະຊຸມໃຫຍ່ຄັ້ງນີ້ ພວກເຮົາຈະໄດ້ສືບຕໍ່ໃນການວາງແນວທາງການຈັດຕັ້ງນີ້ແລ້ວ. ໝາຍຄວາມວ່າປັບປຸງກົດລະບຽບນີ້ກໍໄດ້ສະເໜີແລ້ວ, ກໍຊິໄດ້ພິຈາລະນາຮັບຮອງ. ປັບປຸງກົດລະບຽບອັນນີ້ ເຫັນວ່າໂດຍພື້ນຖານຍັງສືບຕໍ່ບັນດາຫຼັກການພື້ນຖານຂອງລັດທິມາກເລນິນ ຂອງແນວຄິດປະທານໄກສອນ ພົມວິຫານ ຍັງບໍ່ທັນແມ່ນວ່າປ່ຽນແປງໄປແນວອື່ນ. ຍຶດໝັ້ນຮັກສາບົດບາດນຳພາຂອງພັກເຮົາ, ຍຶດໝັ້ນແນວທາງປ່ຽນແປງໃໝ່, ຍຶດໝັ້ນອຸດົມການສັງຄົມນິຍົມ, ບໍ່ແມ່ນໄປທາງອື່ນ. ອັນນີ້ແມ່ນຂໍໃຫ້ບັນດາສະຫາຍສະມາຊິກພັກພວກເຮົາ ຈົ່ງເຫັນໃນຄວາມສຳຄັນອັນນີ້. ອັນທີສອງກໍແມ່ນວ່າມື້ນີ້ກໍເຜີຍແຜ່ມາດຕະຖານເງື່ອນໄຂຂອງສູນກາງພັກສະໄໝທີ 10 ເພື່ອຊິນຳພາເດ້ ການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ຄືດັ່ງໄດ້ເວົ້າໃນແຕ່ຫົວທີວ່າ ຕ້ອງສູ້ຊົນເອົາປະເທດເຮົາໃຫ້ຫຼຸດພົ້ນອອກຈາກຄວາມດ້ອຍພັດທະນາ. ສະຫຼຸບຫຍໍ້ແລ້ວ ວຽກພັກ ວຽກພະນັກງານແມ່ນວຽກຕັດສິນກວ່າໝູ່ໝົດນະ. ວຽກແນວຄິດທິດສະດີແມ່ນວຽກກົກ ມັນຊີ້ນຳ, ແຕ່ວ່າການຊີ້ນຳອັນນີ້ແມ່ນຜົນທີ່ສຸດກໍຈະຕ້ອງຂຶ້ນກັບມັນວ່າ ພັກເຂັ້ມແຂງບໍ່, ພັກປອດໃສບໍ່, ພັກໜັກແໜ້ນບໍ່, ພະນັກງານເກັ່ງບໍ່, ພະນັກງານດີບໍ່, ພະນັກງານສັດຊື່ບໍລິສຸດບໍ່, ຄຸນທາງການເມືອງໜັກແໜ້ນບໍ່, ຄຸນສົມບັດສິນທຳດີບໍ່, ຄວາມຮັບຜິດຊອບສູງບໍ່, ແລະ ກັບແບບແຜນວິທີເຮັດວຽກນີ້ວິທະຍາສາດບໍ່, ການດຳລົງຊີວິດເປັນແບບຢ່າງຫຼືບໍ່, ເອີ້ນວ່າລັກສະນະນຳໜ້າຕໍ່ສູ້ສູງຫຼືບໍ່. ສະນັ້ນບ່ອນນີ້ລະ ມັນຕິດພັນເຊິ່ງກັນແລະກັນ ລະຫວ່າງວຽກແນວຄິດທິດສະດີກັບວຽກກໍ່ສ້າງພັກ ທາງດ້ານການຈັດຕັ້ງ ແລະ ພະນັກງານຕິດພັນກັນ, ພ້ອມນັ້ນຍັງຕິດພັນກັນເລື່ອງແບບແຜນນຳພາ. ອັນນີ້ແຫຼະມັນສຳຄັນຫຼາຍ ເປັນອັນນັ້ນນະ. ເຈົ້າ ທ່ານຜູ້ຊົມ, ນັ້ນກໍແມ່ນຄວາມໝາຍຄວາມສຳຄັນຂອງວຽກງານຈັດຕັ້ງພັກພະນັກງານ ທີ່ຕິດພັນກັບວຽກງານການເມືອງແນວຄິດ. ແນວທາງການຈັດຕັ້ງຍາມໃດກໍສອດຄ່ອງກັບແນວທາງການເມືອງຂອງພັກ. ພະນັກງານຍາມໃດກໍເປັນຫົວໃຈຫຼັກໃນການຕັດສິນຜົນໄດ້ຜົນເສຍແຫ່ງການນຳພາຂອງພັກ. ດັ່ງຄຳເວົ້າຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາກ່າວໄວ້ວ່າ, ພະນັກງານແມ່ນທຶນຮອນອັນປະເສີດຂອງປະເທດຊາດ. ທ່ານຜູ້ຊົມ, ເມື່ອເວົ້າເຖິງດ້ານດີທີ່ຕັ້ງໜ້າແລ້ວ, ກໍມີດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໄປພ້ອມກັນ. ພວກເຮົາໄປຮັບຟັງການຕີລາຄາຂອງທ່ານສາດສະດາຈານ ດຣ. ຈະເລີນ ເຢຍປາວເຮີ ກັນຕໍ່. ເວົ້າລວມວຽກພັກພະນັກງານ, ວຽກການເມືອງແນວຄິດທິດສະດີ ກໍຄືວຽກກໍ່ສ້າງພັກທາງດ້ານການຈັດຕັ້ງ ແລະ ວຽກພະນັກງານຂອງພວກເຮົາ. ໃນກອງປະຊຸມຄັ້ງນີ້ ສະຫາຍ ໄຊສີ ສັນຕິວົງ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ມີບົດປະກອບຄວາມເຫັນ ແລະ ຢູ່ໃນລາຍງານການເມືອງກໍໄດ້ຕີລາຄາ. ຂ້າພະເຈົ້າເຫັນດີເຫັນພ້ອມຕາມບົດລາຍງານການເມືອງ ແລະ ບົດຄຳເຫັນຂອງສະຫາຍ ໄຊສີ. ຂ້າພະເຈົ້າເຫັນວ່າຜົນງານທີ່ໃຫຍ່ຫຼວງທີ່ສຸດຂອງວຽກງານກໍ່ສ້າງພັກພວກເຮົາ ແມ່ນພວກເຮົາໄດ້ສືບຕໍ່ຮັກສາ ແລະ ເສີມຂະຫຍາຍມູນເຊື້ອຂອງພັກໄວ້ໄດ້. ພວກເຮົາຍັງສືບຕໍ່ຂະຫຍາຍ ເອີ້ນວ່າຈຳນວນສະມາຊິກພັກເພີ່ມຂຶ້ນມາຮອດ 200,000 ກວ່າສະຫາຍ ແລະ ໃນນັ້ນພວກເຮົາໄດ້ເລັງໃສ່ສ້າງພັກທາງດ້ານການເມືອງແນວຄິດນີ້ເປັນເກົາ ຄືຂ້າພະເຈົ້າໄດ້ເວົ້າ ຖືເອົາທິດສະດີມາກເລນິນ ແລະ ແນວຄິດປະທານໄກສອນ ອັນນີ້ເປັນແນວຄິດຊີ້ນຳຢູ່ໃນການສ້າງທາງດ້ານແນວຄິດ. ບັນຫານີ້ພວກເຮົາເຮັດໄດ້ດີຫຼາຍ. ພ້ອມກັນນັ້ນ ພວກເຮົາກໍໄດ້ເອົາໃຈໃສ່ກໍ່ສ້າງພັກທາງດ້ານການຈັດຕັ້ງ, ຂະຫຍາຍຈຳນວນ, ປັບປຸງກໍ່ສ້າງພັກ, ໜ່ວຍພັກ, ຮາກຖານພັກເຂັ້ມແຂງ, ຜູ້ນຳພາຮອບດ້ານ. ຕາມບົດລາຍງານຂອງສະຫາຍ ໄຊສີ ແມ່ນໜ່ວຍພັກເຂັ້ມແຂງ, ຜູ້ນຳພາຮອບດ້ານ ໄດ້ບັນລຸໄດ້ 60 ກວ່າເປີເຊັນ. ອັນນີ້ສະແດງວ່າພັກພວກເຮົາໂດຍພື້ນຖານແລ້ວ ພວກເຮົາຍັງຍຶດໝັ້ນຕາມບັນດາຫຼັກການພື້ນຖານໃນທິດນຳຂອງການກໍ່ສ້າງພັກ. ດັ່ງນັ້ນ ຜົນງານຂອງການກໍ່ສ້າງພັກທາງດ້ານການຈັດຕັ້ງ ອັນນີ້ກໍແມ່ນໃຫຍ່ຫຼວງ. ຍ້ອນນັ້ນແຫຼະ ໃນກອງປະຊຸມເທື່ອນີ້ນີ້ ຜູ້ແທນກໍເພີ່ມຂຶ້ນນະ ເປັນອັນນັ້ນແຫຼະ ຜູ້ແທນກໍເພີ່ມຂຶ້ນຈະແຈ້ງອັນນີ້ນະ. ແຕ່ວ່າເວົ້າຄວາມເປັນຈິງ ທຽບໃສ່ໜ້າທີ່ການເມືອງ ແລະກະເນື້ອສິ່ງແວດລ້ອມຂອງເສດຖະກິດຕະຫຼາດນີ້ ເຫັນວ່າວຽກງານແນວຄິດທິດສະດີ ໝາຍເຖິງການສ້າງພັກທາງດ້ານການເມືອງແນວຄິດນີ້ ໄປບໍ່ທັນປານໃດ, ຄຸນນະພາບກໍບໍ່ທັນດີປານໃດ. ອັນນີ້ແຫຼະມັນຕັ້ງບັນຫາວ່າພວກເຮົາຕ້ອງເອົາໃຈໃສ່. ດຽວນີ້ສະພາບເຊື່ອມໂຍງກົນໄກເສດຖະກິດຕະຫຼາດ, ແນວຄິດມັນຄົນທົ່ວໄປມັນຈະຫຼັ່ງໄຫຼໄປຊອກຫາທີ່ຜົນປະໂຫຍດສ່ວນຕົວ. ອັນໃດມີຜົນປະໂຫຍດລະແມ່ນເຮັດ. ອັນນີ້ມັນແຂວ ມັນບໍ່ເຂົ້າ ນີ້ແຫຼະ ບໍ່ເຂົ້າກັບ ເອີ້ນວ່າລັດທິມາກເລນິນ ແນວຄິດປະທານໄກສອນ. ສະນັ້ນ ພວກເຮົາຕ້ອງໄດ້ປັບ ຕ້ອງໄດ້ສຶກສາອົບຮົມຫຼາຍຕື່ມອີກ. ພະນັກງານສະມາຊິກພວກເຮົາຕ້ອງໜັກແໜ້ນ ເອີ້ນວ່າຄຸນສົມບັດສິນທຳຕ້ອງໜັກແໜ້ນ, ຫຼັກໝັ້ນຊົນຊັ້ນ ຕ້ອງອຸດົມການ ຕ້ອງເຫຼື້ອມໃສ. ອັນນີ້ມັນຍັງເປັນບັນຫາທີ່ບັນດານັກວິທະຍາສາດ ນັກທິດສະດີພວກເຮົາຕ້ອງໄດ້ສືບຕໍ່ອອກແຮງ. ສ່ວນກໍ່ສ້າງພັກທາງດ້ານການຈັດຕັ້ງນີ້ ຂ້າພະເຈົ້າເຫັນວ່າ ໂດຍພື້ນຖານແມ່ນພວກເຮົາເຮັດໄດ້ຖືກທິດຖືກທາງແລ້ວ. ຂະບວນການສ້າງໜ່ວຍພັກເຂັ້ມແຂງ ຜູ້ນຳພາຮອບດ້ານ ອັນນີ້ຄວນສືບຕໍ່ເສີມຂະຫຍາຍ. ເວົ້າລວມຍັງຊ້າໜ້ອຍໜຶ່ງ ເພາະວ່າຂະບວນອັນນີ້ສ້າງມາດົນແລ້ວ ແຕ່ວ່າຍັງຊ້ານີ້ແຫຼະ. ສະນັ້ນ ພວກເຮົາຍັງຕ້ອງໄດ້ສືບຕໍ່ສ້າງ ແລະ ການສ້າງພັກນີ້ ພວກເຮົາເຫັນວ່າສ້າງຮາກຖານພັກຢູ່ໃນຊົນນະບົດ ຢູ່ໃນບ້ານ ພວກເຮົາໄດ້ເອົາໃຈໃສ່, ຢູ່ໃນສຳນັກງານກົມກອງ ໂຮງຮຽນ ໂຮງໝໍ ພວກເຮົາໄດ້ເອົາໃຈໃສ່. ແຕ່ຂ້າພະເຈົ້າສະເໜີວ່າ ຍັງຂົງເຂດການຜະລິດທຸລະກິດ ວິສາຫະກິດ ພາກສ່ວນເສດຖະກິດເອກະຊົນ ອັນນີ້ພວກເຮົາຍັງເປັນ ບໍ່ທັນໄດ້ເອົາໃຈໃສ່ພໍເທົ່າໃດ. ແລະ ຢູ່ໃນຖັນແຖວພະນັກງານຂອງພວກເຮົານີ້ ນອກຈາກວ່າການເມືອງແນວຄິດມີບາງສ່ວນບໍ່ໜັກແໜ້ນແລ້ວ ກໍຍັງມີແນວຄິດພາກສ່ວນ ແນວຄິດທ້ອງຖິ່ນ ແນວຄິດຮັກສາຄົງເດີມ ນັກຜົນປະໂຫຍດ ອັນນີ້ເດ້ ຄົນເຈົ້າຄົນຂ້ອຍກຸ່ມກ້ອນ ອັນນີ້ເກີດຂຶ້ນ ມັນກໍເປັນທຳມະດາດອກ. ອັນນີ້ກໍບໍ່ໄດ້ມີຫຍັງແປກປະຫຼາດ. ສະນັ້ນຕ້ອງໄດ້ແກ້ອັນນີ້ນະ ຕ້ອງສຶກສາອົບຮົມ ເສີມສ້າງສະຕິ ແລະ ຫຼັກໝັ້ນຂອງຊົນຊັ້ນກຳມະກອນ. ກຳມະກອນນະ ມັນຕ້ອງມີລະບຽບວິໄນທຳອິດ, ມີຈິດໃຈຟົດຟື້ນປະຕິວັດສຸດກອງສຸດປາຍ, ສາມັກຄີລວມໝູ່ຕ້ອງສູງນີ້ນະ ຫຼືວ່ານ້ຳໃຈເສຍສະຫຼະເພື່ອຊາດເພື່ອປະຊາຊົນຕ້ອງສູງ. ອັນນີ້ພວກເຮົາຕ້ອງໄດ້ສືບຕໍ່ສຶກສາອົບຮົມສ້າງ. ແລະ ທາງດ້ານການຈັດຕັ້ງນີ້ ຂ້າພະເຈົ້າເຫັນວ່າ ໄລຍະຜ່ານມານີ້ກໍຍັງມີຢູ່ປາກົດການສະມາຊິກພັກ ພະນັກງານເສຍທາດຂາດຄູນ ຈຳນວນໜຶ່ງເສື່ອມຄູນປ່ຽນທາດ. ແຈ້ງນະແມ່ນບົດລາຍງານຂອງສະຫາຍໄຊສີນີ້ແຫຼະ ໄດ້ຖືກປະຕິບັດວິໄນເທົ່າໃດຮ້ອຍສະຫາຍ ໃນນັ້ນໄລ່ອອກກໍມີ ຕຳໜິຕິຊົມກໍມີ ເວົ້າລວມ. ອັນນີ້ກໍແມ່ນເປັນກົດເກນທຳມະດາ ຄຽງຄູ່ກັບການເຕີບໃຫຍ່ ມັນກໍມີຜູ້ທີ່ຖົດຖອຍ ແຕ່ວ່າການຖົດຖອຍນີ້ມັນກໍແມ່ນຊົ່ວຄາວ ແລະ ມັນກໍເກີດຂຶ້ນຢູ່ໃນໄລຍະທີ່ພວມເຕີບໃຫຍ່ຂະຫຍາຍຕົວ. ບໍ່ໝາຍຄວາມວ່າຈຸດອ່ອນຂອງພວກເຮົາເຫຼົ່ານັ້ນນະ ແມ່ນເຮັດໃຫ້ພັກເຮົານີ້ເສື່ອມເສຍໝົດ ບໍ່ທັນແມ່ນ. ນະ, ບໍ່ທັນແມ່ນ, ຢ່າສູ່ເຂົ້າໃຈແນວນັ້ນ. ອັນນີ້ແມ່ນປາກົດການຫຍໍ້ທໍ້ເກີດຂຶ້ນຢູ່ພາຍໃນພັກ. ພວກເຮົາສາມາດແກ້ໄຂໄດ້. ພວກເຮົາຕ້ອງປະຕິບັດຫຼັກການ ຫ້າຫຼັກການກໍ່ສ້າງພັກ ເປັນຕົ້ນຫຼັກການລວມສູນປະຊາທິປະໄຕ, ຫຼັກການຕິຊົມຕົນເອງ, ຕິຊົມກັນໃຫ້ມັນດີ. ຜ່ານມານີ້ອ່ອນທີ່ສຸດແມ່ນຕົວນີ້ລະ, ບໍ່ຈິງໃຈຕິຊົມຊຶ່ງກັນແລະກັນ, ຈຸ້ມຈຽມກັນ. ອັນນີ້ຂ້າພະເຈົ້າເຫັນວ່າຕ້ອງໄດ້ແກ້ໄຂ, ສຶກສາອົບຮົມ ເປັນຕົ້ນແມ່ນເປັນພາລະໜັກໜ່ວງຂອງສູນກາງພັກສະໄໝທີ 10 ນີ້ ຕ້ອງໄດ້ເອົາໃຈໃສ່ກ່ຽວກັບວຽກງານອັນນີ້ລະ, ແກ້ໄຂບັນຫາເຫຼົ່ານີ້ໃຫ້ມັນດີ ເປັນອັນນັ້ນລະ. ເຈົ້າ, ນັ້ນກໍແມ່ນດ້ານຫຍໍ້ທໍ້ທີ່ຈະຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ, ເຊິ່ງເປັນພາລະລວມຂອງທົ່ວພັກທົ່ວສັງຄົມຂອງພວກເຮົາ, ໂດຍສະເພາະກໍແມ່ນຄະນະບໍລິຫານງານສູນກາງພັກສະໄໝທີ 10. ພາຍຫຼັງສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ນີ້ແລ້ວ, ທົ່ວພັກທົ່ວສັງຄົມຂອງພວກເຮົາຈະຕ້ອງໄດ້ພ້ອມກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກຄືແນວໃດແນວນັ້ນ, ທ່ານສາດສະດາຈານ ດຣ. ຈະເລີນ ເຢຍເປົາເຮີ ກໍໄດ້ໃຫ້ທັດສະນະ ແລະ ມີຄຳເຫັນເພີ່ມຕື່ມດັ່ງນີ້. ຂ້າພະເຈົ້າເຫັນວ່າ ກອງປະຊຸມໃຫຍ່ໆໜຶ່ງ ໄດ້ວາງແນວທາງການເມືອງ, ແນວທາງເສດຖະກິດ, ແນວທາງການຈັດຕັ້ງຖືກຕ້ອງແລ້ວກໍຕາມ, ຖ້າວ່າແນວທາງເຫຼົ່ານັ້ນບໍ່ເຂົ້າສູ່ມະຫາຊົນ, ບໍ່ຊຶມເລິກເຂົ້າໃນແນວຄິດຈິດໃຈຂອງຖັນແຖວສະມາຊິກພັກ, ຂອງພະນັກງານ, ຂອງກຳລັງປະກອບອາວຸດ, ຂອງປະຊາຊົນບັນດາຊັ້ນຄົນ ແລະ ນັກທຸລະກິດ, ແມ່ນຈະເປັນໄປບໍ່ໄດ້ວ່າຈະນຳຜົນສຳເລັດມາສູ່ປະເທດຊາດ ແລະ ປະຊາຊົນເຮົາ. ຍ້ອນແນວນັ້ນ, ບັນຫາໃຫຍ່ກວ່າໝູ່ໝົດ ພາຍຫຼັງສຳເລັດກອງປະຊຸມໃຫຍ່ ແມ່ນເຮັດແນວໃດໃຫ້ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ ຕ້ອງເຂົ້າໃຈຈິດໃຈເນື້ອໃນ ຄາດໝາຍສູ້ຊົນຂອງກອງປະຊຸມໃຫຍ່ຄັ້ງທີ 10 ນີ້, ໝາຍຄວາມວ່າເຂົ້າໃຈລາຍງານການເມືອງ, ເຂົ້າໃຈແຜນພັດທະນາເສດຖະກິດສັງຄົມ ແລະ ເຂົ້າໃຈກົດລະບຽບທີ່ປັບປຸງໃໝ່ນີ້. ພ້ອມກັນນັ້ນ ເຂົ້າໃຈແລ້ວຕ້ອງໄດ້ຫັນເປັນແຜນການ, ເປັນແຜນວຽກ, ແຜນງານ, ໂຄງການຕົວຈິງ ແລະ ພ້ອມກັນຈັດຕັ້ງປະຕິບັດ. ກ່ອນອື່ນໝົດແມ່ນອົງຄະນະພັກທຸກກະຊວງ, ອົງການ, ທຸກທ້ອງຖິ່ນ ຕ້ອງໄດ້ເປັນຫຼັກເປັນແຫຼ່ງ, ເປັນແກ່ນສານ, ເປັນແກນນຳໃນການນຳພາສຶກສາອົບຮົມການຜັນຂະຫຍາຍອັນນີ້ໃຫ້ທົ່ວເຖິງ ແລະ ພ້ອມກັນນັ້ນ ພະນັກງານສະມາຊິກພັກຕ້ອງເປັນແບບຢ່າງ, ຕ້ອງໄດ້ສົນໃຈ, ຕ້ອງໄດ້ມາຮຽນຮູ້ມະຕິອັນນີ້ ແລະ ກວດຄືນວ່າຕົນເອງເຮັດໄດ້ອີ່ຫຍັງແດ່, ຍັງອີ່ຫຍັງແດ່ ແລະ ຈາກນັ້ນ ຢູ່ໃນຂອບເຂດໜ້າທີ່ວຽກງານຂອງຕົນ ຈະສືບຕໍ່ຜັນຂະຫຍາຍແນວໃດ. ສຳລັບປະຊາຊົນບັນດາເຜົ່າກໍຕ້ອງໄດ້ຊອກຮູ້ຮ່ຳຮຽນນັ້ນແຫຼະ ມະຕິກອງປະຊຸມໃຫຍ່ຂອງພັກ, ຜົນສຳເລັດຂອງກອງປະຊຸມອັນນີ້ ແລະ ກໍຕ້ອງໄດ້ຕື່ນຕົວເປັນເຈົ້ານະ, ຕື່ນຕົວເປັນເຈົ້າເຂົ້າຮ່ວມປະຕິບັດ. ເພາະວ່າໃນທີ່ສຸດ ປະເທດນີ້ແມ່ນປະເທດຂອງປະຊາຊົນບັນດາເຜົ່າເດ້. ລັດອັນນີ້ແມ່ນລັດຂອງປະຊາຊົນເດ້, ໂດຍປະຊາຊົນ ເພື່ອປະຊາຊົນ. ກອງທັບພວກເຮົາກໍກອງທັບຂອງປະຊາຊົນເດ້. ເວົ້າລວມແລ້ວ ທຸກສິ່ງທຸກຢ່າງ ຄັນແມ່ນປະຊາຊົນຮູ້, ປະຊາຊົນເຂົ້າໃຈ, ປະຊາຊົນໄດ້ປຶກສາຫາລື, ປະຊາຊົນຮ່ວມເຮັດ ແລະ ແມ່ນສຳເລັດເທົ່ານັ້ນ, ເຖິງຈະຍາກປານໃດກໍຕາມ. ຍ້ອນນັ້ນ ພວກເຮົາກໍຕ້ອງເຂົ້າໃຈແນວນີ້, ສຶກສາອົບຮົມໃຫ້ປະຊາຊົນເຂົ້າໃຈແນວນີ້. ນັ້ນແຫຼະ ຂໍໃຫ້ປະຊາຊົນນີ້ເຂົ້າຮ່ວມ. ອັນນັ້ນ ພະຍາຍາມເສີມຂະຫຍາຍ, ເຂົາເອີ້ນວ່າສາມຂາ. ໜຶ່ງ ພັກນຳພາໃຫ້ແທດເຖິງຕົວຈິງ ເພື່ອຈະຜັນຂະຫຍາຍແນວທາງອັນນີ້. ສອງ ແມ່ນອົງການປົກຄອງ ຫຼື ເອີ້ນອຳນາດການປົກຄອງ ອຳນວຍຄວບຄຸມບັນຊາໄປຕາມກົດໝາຍ ແລະ ລະບຽບການ ແລະ ໃຫ້ມັນມີຄວາມສັກສິດ ແລະ ຍູ້ ສ້າງເງື່ອນໄຂ ຍູ້ການຜະລິດທຸລະກິດໃຫ້ຂຶ້ນອີ່ຫຼີ. ສາມ ແມ່ນລະບົບການເມືອງ ລວມທັງປະຊາຊົນຕ້ອງເປັນເຈົ້າ, ເອີ້ນວ່າເສີມຂະຫຍາຍບົດບາດນຳພາ, ພັກນຳພາ, ລັດຄຸ້ມຄອງ, ປະຊາຊົນເປັນເຈົ້າ ໃຫ້ມັນສູງຂຶ້ນ, ໃຫ້ມັນດີຂຶ້ນຕື່ມ. ແທ້ຕົວຈິງ ເຊື່ອໝັ້ນວ່າມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກນີ້ຈະເກີດໝາກເກີດຜົນໃຫຍ່ຫຼວງກວ່ານີ້. ປະເທດຊາດຂອງພວກເຮົາຈະຫັນປ່ຽນຢ່າງໃຫຍ່ຫຼວງກວ່ານີ້ ແລະ ປະຊາຊົນເຮົາຈະມີຊີວິດການເປັນຢູ່ນັບມື້ນັບດີຂຶ້ນກວ່ານີ້. ອັນນີ້ພວກເຮົາຕ້ອງເຊື່ອໝັ້ນແທ້ໆເດ້. ໃນປະຫວັດສາດຂອງສາລາວບໍ່ເຄີຍມີ ຄືສາຍເລຂາທິການໃຫຍ່ ຈຸມມະລີ ໄດ້ເວົ້າແລ້ວ. ບໍ່ມີໄລຍະໃດ, ບໍ່ມີເວລາໃດທີ່ປະເທດຊາດໄດ້ເອກະລາດ, ປະຊາຊົນໄດ້ອິດສະຫຼະພາບ. ບໍ່ມີໄລຍະໃດເວລາໃດທີ່ປະເທດຊາດໄດ້ພັດທະນາຮຸ່ງເຮືອງເລື່ອງເຮືອງ ຈະເລີນຄືທຸກມື້ນີ້. ອັນນີ້ແມ່ນຍ້ອນຜົນງານຂອງປະຊາຊົນເປັນເຈົ້ານະ, ແມ່ນຍ້ອນພັກນຳພາ, ຍ້ອນລັດຄຸ້ມຄອງຈັ່ງຊີ້ແຫຼະ. ອັນນັ້ນຂ້າພະເຈົ້າຢາກຮຽກຮ້ອງໄປຍັງພະນັກງານສະມາຊິກພັກ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ ຈົ່ງເພີ່ມທະວີຄວາມສາມັກຄີເປັນຈິດໜຶ່ງໃຈດຽວເນາະ, ຢູ່ອ້ອມຂ້າງສູນກາງພັກ ແລະ ລັດຖະບານ, ສະພາແຫ່ງຊາດ, ຕ້ານການຫັນປ່ຽນໂດຍສັນຕິ ແລະ ການແບ່ງແຍກໃສ່ຮ້າຍປ້າຍສີຂອງສັດຕູ ເພື່ອປົກປັກຮັກສາ ແລະ ສ້າງສາປະເທດຊາດ, ຍຶດໝັ້ນຈຸດໝາຍສັງຄົມນິຍົມບໍ່ປ່ຽນແປງ. ມີແຕ່ເທົ່ານັ້ນ ພວກເຮົາຈຶ່ງຈະໄດ້ພົ້ນທຸກພົ້ນຍາກຢ່າງແທ້ຈິງ ແລະ ສືບຕໍ່ຮັກສາລະບອບອັນນີ້ໄວ້ໝັ້ນຄົງເລີຍ. ເຈົ້າ ທ່ານຜູ້ຊົມ, ພັກນຳພາ, ລັດຄຸ້ມຄອງ, ປະຊາຊົນເປັນເຈົ້າ. ນີ້ແມ່ນລະບອບໃໝ່ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ. ຫາກທົ່ວພັກ, ທົ່ວປວງຊົນລາວເຮົາບັນດາເຜົ່າ ສາມັກຄີກັນ, ເປັນເຈົ້າການ, ພ້ອມໃຈກັນຈັດຕັ້ງປະຕິບັດຕາມໜ້າທີ່ຄວາມຮັບຜິດຊອບຂອງຕົນທີ່ໄດ້ຮັບມອບໝາຍແລ້ວ, ຄາດໝາຍທີ່ວາງໄວ້ຈະບັນລຸຜົນສຳເລັດແນ່ນອນ. ດັ່ງຜູ້ນຳເຮົາເຄີຍເວົ້າໄວ້, ຄວາມສາມັກຄີຂອງມະຫາຊົນແມ່ນບໍ່ເກີດແຫ່ງຄວາມສຳເລັດ. ທັງໝົດນັ້ນກໍແມ່ນເນື້ອໃນລາຍການກໍ່ສ້າງພັກຂອງພວກເຮົາປະຈຳອາທິດນີ້. ທ່ານສາມາດຮັບຊົມລາຍການກໍ່ສ້າງພັກໄດ້ທາງສະຖານີໂທລະພາບແຫ່ງຊາດລາວຊ່ອງ 1 ວັນຈັນເວລາ 20 ໂມງ 10 ນາທີ ແລະ ວັນພຸດເວລາ 12 ໂມງ 30 ນາທີ. ນອກຈາກນີ້ທ່ານຍັງສາມາດຮັບຊົມລາຍການກໍ່ສ້າງພັກໄດ້ທາງຢູທູບ ແລະ ເຟສບຸກ. ພຽງທ່ານພິມພາສາລາວຄຳວ່າກໍ່ສ້າງພັກ ຄົ້ນຫາໃນຢູທູບ ແລະ ເຟສບຸກ, ທ່ານກໍສາມາດຮັບຊົມລາຍການກໍ່ສ້າງພັກຂອງພວກເຮົາໄດ້ເຊັ່ນກັນ. ສຳລັບມື້ນີ້ພິທີກອນພ້ອມດ້ວຍທີມງານຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສະບາຍດີ.